ເນາະ ຢາກຂໍແລ້ວວ່າສະດຸດດາ ການໂຊຢາໂມຢາ ເຈົ້າຂອງຜາຕົວນະ ບໍ່ເປັນຜາເປດສົງເປ ຢາກໄດ້ເງິນມາປະມູນນະ ຕົວແທນເຈົ້າຂອງຜາຕົວນັ້ນ ລະຢາກສະດຸດ. ຈີ ງອມກໍຕັດສິນອອກມາ ເນາະ ຈະຫາລູກຕົກເປັນໜຶ່ງທະຫານຢາກໄປຕີນະ. ສະຫາຍພັນຕີເລົ່າອື່ນໄດ້ຈາກພວກເຮົາໄປດ້ວຍພະຍາດທາງກ່ຽວໃນເວລາ 11 ໂມງຂອງວັນທີ 13 ເດືອນ 6 ປີ 19 ລວມອາຍຸໄດ້ 68 ປີ. ສະຫາຍພັນຕີເລົ່າອື່ນເກີດເມື່ອວັນທີ 25 ເດືອນ 5 ປີ 52 ທີ່ບ້ານຫຼັກ 44 ເມືອງໄຊ ແຂວງອຸດົມໄຊ ເປັນບຸດຂອງທ່ານເຢຍເຊັງມູ ແລະ ນາງເຊຍລີ ມີອ້າຍນ້ອງຮ່ວມຄອບຄົວກັນເຈັດຄົນ. ສະຫາຍໄດ້ສ້າງຄອບຄົວກັບນາງມາກໍ ມີລູກກັນສອງຄົນ ໃຫ້ຕົງແຊດໜຶ່ງທີ່ ປັດຈຸບັນຢູ່ບ້ານໂນນຂີ້ເຫຼັກ ເມືອງ ມາສະຫຼຸບມາຕາຍກວ່າ ເຈົ້າຂອງແຍ່ຈາກນີ້ ຈະຕ້ອງເອົາລົດຕົວເຊຍໜຶ່ງຕົວໃສ່ລົດ ຜົນສະທ້ອນຈາກຂະບວນການຊາວໜຸ່ມປະຕິວັດຮັກຊາດ ສະຫາຍ